ສະບາຍດີ. ສະບາຍດີ. ເອົາ ເຊີນນັ່ງນະ. ໄປທາງໃດມາທາງໃດນີ້? ຂຶ້ນລົດ ລົງລົດ ແລ້ວກໍຍ່າງມານີ້ແຫຼະ. ໂອ້ ເອົາ ມີຈຸດປະສົງຫຍັງມາ? ມີຈຸດປະສົງ ຢາກມາສະໝັກວຽກ. ເຫັນເຂົາຂຽນຢູ່ນອກວ່າ ປະກາດຮັບສະໝັກພະນັກງານຕ້ອນຮັບ. ພະນັກງານຕ້ອນຮັບຕິບ່າວ? ພະນັກງານຕ້ອນຮັບມາໃສລະບັດນີ້ນະ? ແມ່ນບໍ່? ໂອ້ ຍ ຊິມາສະໝັກວຽກ ຍັງອ່ານໜັງສືກໍຍັງຜິດແລ້ວນີ້ນະ. ຈົບຫຍັງມາລະ? ຈົບຫຍັງມາ? ມາຈົບຊັ້ນຕົ້ນ. ບໍ່ເອົາເດ້ບ່າວ ຈົບຊັ້ນຕົ້ນຢູ່ນີ້ ເອົາຊັ້ນສູງໃດ໋ ປະກາດເອົາຊັ້ນສູງໃດ໋. ແນວນັ້ນບໍ່? ເອີ. ໂອ້ ເຮົາຢາກຮຽນຢູ່ຊັ້ນສູງແຕ່ກີ້ນະ. ອ້າວ ໂຕຄືບໍ່ຮຽນຊັ້ນ? ເຮົາຢ້ານຄວາມສູງ. ຢ້ານຫຍັງຄວາມສູງ? ຊັ້ນຕົ້ນກັບຊັ້ນສູງນີ້ກໍນັ່ງຮຽນໃນຫ້ອງຮຽນ ກໍຢ້ານຊັ້ນສູງນີ້ແຫຼະບັດນີ້. ໂອ້ຍ ແລ້ວຊິບໍ່ໄດ້ເອົາແລ້ວຊັ້ນ ບໍ່ໄດ້ເອົາແລ້ວ. ແຕ່ເຮົາເຮັດວຽກເກັ່ງໃດ໋ ປະສົບການເຮົາຫຼາຍໃດ໋. ປະສົບການຫຼາຍຫວາ? ແມ່ນແຫຼະ. ຊັ້ນກໍຊິລອງຮັບພິຈາລະນາເບິ່ງຊັ້ນ. ອ້າຍຊື່ຫຍັງ? ບໍ່ມີອ້າຍ ເຮົາລູກຜູ້ດຽວ. ບໍ່ ອັນນ້ອງຫັ້ນນະຊື່ຫຍັງ? ນ້ອງກໍບໍ່ມີ ເຮົາລູກຜູ້ດຽວຫຍັງຫວາ. ມຶງຫັ້ນນະຊື່ຫຍັງ? ໃຜ? ມຶງຫັ້ນນະ. ໃຜ? ກູຖາມວ່າມຶງຫັ້ນຊື່ຫຍັງ? ກູກໍບອກວ່າກູຊື່ໄພ. ເອີ ເອົາ ຊື່ໄພເນາະ. ບໍ່ມີປະສົບການເຮັດວຽກຢູ່ໃສມາກ່ອນ? ເຮັດວຽກຢູ່ໃສ? ເຄີຍເຮັດວຽກຢູ່ຄ້າຍບ້ານນອກສະຕູດິໂອ. ໂອ້ ຄ້າຍດັງເດ້ເນາະ ຄ້າຍດັງນະເນາະ. ດັງແທ້ ເປີດສະຕູດັງ. ໄປເຮັດແນວໃດຈັ່ງອອກມາຈາກຫັ້ນຊັ້ນ? ໂອ້ຍ ເຮົາລະບໍ່ຢາກເວົ້ານະ. ເວີຍ ລອງເວົ້າເບິ່ງ ເອົາ ເພື່ອວ່າຊິໄດ້ຮັບພິຈາລະນາຂຶ້ນຕື່ມນີ້. ໄປເຮັດແນວໃດຈັ່ງອອກມາຈາກຫັ້ນ ຈັ່ງອອກມາໄລ່ມານີ້ນະ? ເຮົາຜິດໜ້ອຍດຽວນະ ເຮົາໄປກິນຂອງຫົວໜ້ານະ. ກິນຂອງຫົວໜ້າໜ້ອຍດຽວໜຶ່ງ? ເອີ. ມັນກໍບໍ່ປານນັ້ນຕິ. ກິນເທື່ອດຽວເອງ ກິນໜ້ອຍດຽວໜຶ່ງນະ. ໂອ້ ບໍ່ໄດ້ຫຼວງຫຼາຍຫຍັງກໍ. ເຈົ້າໄປກິນຫຍັງ? ກິນຫຍັງ? ກິນຫຍັງຂອງຫົວໜ້າ? ກິນຄົນຂອງຫົວໜ້າ. ກິນຄົນຂອງຫົວໜ້າ? ແມ່ນແຫຼະ. ໂອ້ ເອີ ຖ້າແປັບດຽວເດີ. ຮັລໂຫຼ ຍາມບໍ່? ລັອກປະຕູໜ້າໄວ້ໜ້ອຍເດີ. ເອີ ຊັ້ນເຮົາກັບກ່ອນເດີ ມື້ໜ້າເຮົາຈະມາສະໝັກໃໝ່ເດີ. ບໍ່ ຊິເອົາແລ້ວນີ້. ເດີ ອ້າຍເດີ ໄປກ່ອນ. ຊິເອົາແລ້ວ.